ສະບາຍດີ ສະບາຍດີຕອນສວຍທຸກຄົນ ມາກິນເຂົ້າສວຍເຂົ້າທ່ຽງນຳກັນເດີ້. ເມນູມື້ນີ້ກໍຊິມີໜຶ້ງປາ ແລ້ວກະລວກຜັກ ຫຼືວ່າຊຸບຜັກ ຊຸບຜັກເນາະ ອັນໂຕນີ້ຊຸບໃສ່ສົ້ມ ຊຸບໃສ່ໝາກນາວເນາະ. ກໍຍັງຊິເປັນອາຫານແບບຜັກໆເໝືອນເດີມ ຍັງບໍ່ໄດ້ກິນແປ້ງ ຍັງບໍ່ໄດ້ກິນອັນນັ້ນເທື່ອເນາະ. ເຮົາອົດໄດ້ ເຮົາກໍອົດໄປກ່ອນ ກິນແບບນີ້ໄປກ່ອນທຸກຄົນ. ຖ້າໃຜມີອັນນ້ຳຕານສູງ ຫຼືວ່າໄຂມັນສູງເນາະ ເຮົາຈະກິນແບບນີ້ກ່ອນ ຖ້າອົດໄດ້ເນາະ. ຖ້າອົດບໍ່ໄດ້ກະກິນເຂົ້າກໍໄດ້ ແຕ່ວ່າໃຫ້ຜ່ອນລົງ ຜ່ອນເຂົ້າລົງ ແລ້ວກະຜ່ອນພວກແປ້ງພວກເສັ້ນນີ້ແຫຼະ ຂອງມັນຂອງທອດເນາະ. ຖ້າຕັດໄດ້ກໍຕັດເລີຍ ນ້ຳອັດລອກອັດລົມອີ່ຫຍັງຕ່າງໆ ຂອງຫວານນະເນາະ. ເປັນໝາກໄມ້ກໍໂຕໃດຫວານຫຼາຍເຮົາກໍບໍ່ກິນ ເຮົາກໍຕ້ອງຮັກສາສຸຂະພາບຕົວເອງເນາະ ເພື່ອອະນາຄົດເຮົາ ອາຍຸແກ່ຂຶ້ນໄປອີກກໍຊິແຮງໜັກ ຄັນເຮົາບໍ່ຮັກສາສຸຂະພາບໄປແຕ່ເນີນໆເນາະ. ເຮົາກໍຊິມາກິນແບບນີ້ແຫຼະ ໄລຍະໜຶ່ງເນາະ ແຕ່ວ່າເພິ່ນກໍບໍ່ໃຫ້ອົດດອກ ແຕ່ວ່າສ່ວນຂ້ອຍລະແມ່ນພໍອົດໄດ້ເນາະ ຂ້ອຍກໍເລີຍອົດຫັ້ນນະ ກິນແບບນີ້ໄປກ່ອນ ອົດເອົາ ເພື່ອຕົວເອງຫັ້ນນະ. ເພິ່ນບໍ່ໄດ້ໃຫ້ຢາເດ້ ເພິ່ນໃຫ້ເຮົາປັບອາຫານການກິນແບບນີ້ເນາະ ແຕ່ລະມື້ຫັ້ນນະ. ຖ້າເຮົາກິນຕອນສວຍຫຼາຍໆແບບນີ້ລະ ຕອນແລງ ຖ້າເຮົາບໍ່ຫິວລະ ບໍ່ຈຳເປັນຕ້ອງກິນເລີຍ ກິນແຕ່ນ້ຳລະກະແລ້ວ. ມື້ນີ້ກໍຊິມີນີ້ ໝາກນັດນຳ ໝາກນັດນີ້ກະ ຖ້າມັນຫວານຫຼາຍ ເຮົາກໍບໍ່ຕ້ອງກິນຫຼາຍເດີ້ ພໍພຽງແຕ່ກິບໜຶ່ງ ກິບໜຶ່ງສອງກິບກໍພໍ ກິບນ້ອຍໆດອກ ກິນພໍຢາກເນາະ. ຖ້າມັນສົ້ມມັນປ່ຽວກະກິນໂລດເນາະ ກິນນຳກັນ. ມີໜຶ້ງປາ ເອົາອັນແຈ່ວສົ້ມລາດໃສ່ ໜຶ້ງປາ ໜຶ້ງປານິນ. ກິນງ່າຍໆ ບໍ່ຕ້ອງກິນຫຍັງຍາກ ບໍ່ຕ້ອງໄປຫາຊື້ອັນແນວແພງໆມາກິນກໍໄດ້. ເຮົາເກັບຜັກຂ້າງຮົ້ວ ເກັບຜັກຂ້າງບ້ານເຮົານີ້ແຫຼະກິນເນາະ ປາກັບປານິນນີ້ແຫຼະ ບໍ່ແມ່ນປາແຊລມອກແຊລມອນນະ. ມາກິນນຳກັນທຸກຄົນ ກິນຜັກ. ຜັກນີ້ມີຜັກຫຼາຍຢ່າງ ມີຜັກປັງ ມີຜັກບົ້ງ ມີຮອດບີກະທິງ ແລ້ວກໍຍອດອັນໝາກຊູ. ຂ້ອຍວ່າຊິເອົາມືຈັບ ມືແຊບ ໃຊ້ໄມ້ຖູເອົາ. ກິນກັນເດີ້ທຸກຄົນ. ໜຶ້ງປາ ກໍມີຄົນຫຼາຍຄົນຖາມມາຢູ່ວ່າ ກິນແບບນີ້ກໍອີ່ມຫວາ? ເອີ ແລກໆໃໝ່ໆກໍບໍ່ອີ່ມເນາະ ມັນກໍຫິວຫັ້ນແຫຼະ. ແຕ່ວ່າເຮົາກິນໄປກິນມາບໍ່ຢາກກິນຮອດເຂົ້າເດ້ພວກເຈົ້າເອີຍ. ກິນແບບນີ້ເຮົາລຶ້ງລະຫັ້ນນະ. ແມງມັນມັນຈະໃສ່ເນາະ ແບບນີ້ ຂະໜາດບໍ່ໄດ້ອອກນອກ ຢູ່ໃນເຮືອນ ກິນຜັກອະ ແຊບ. ຄັນເຮົາຊິລວກກິນເສີຍໆກໍໄດ້ຢູ່ ແຕ່ວ່າມັນຈືດເກີນໄປເນາະ. ເຮົາກໍມາສັນຫາແບບເຮັດຊຸບບໍ່ ຊິຊຸບໃສ່ງາບໍ່ ຊຸບໃສ່ຂີງໃສ່ຫຍັງໄປຊີ້ເນາະ. ແຕ່ວ່າສ່ວນຕົວຂ້ອຍມັກຊຸບແບບໃສ່ໝາກນາວ. ຊຸບໃສ່ໝາກນາວ ແລ້ວກໍແບບລົດຊາດສົ້ມໆໜ້ອຍໜຶ່ງ. ໃຜມັກນ້ຳຕານກໍໃສ່ ຜູ້ໃດກິນຫວານໄດ້ເນາະ ນ້ຳຕານ. ເຈີກັນຄລິບໜ້າເດີ້ທຸກຄົນເດີ້. ວັນນີ້ຂໍກິນກ່ອນ ບາຍບາຍ. ຫຼາຍປານນີ້ກໍກິນບໍ່ໝົດດອກຜູ້ດຽວ.